ສະບາຍດີ ສະບາຍດີທຸກໆທ່ານເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສີເນາະ. ມື້ນີ້ຈະພາທຸກຄົນມາເບິ່ງໂຮງງານເນາະ, ໂຮງງານເຮັດເຂົ້າໜົມເນາະ, ເຂົ້າໜົມຄຸກກີ້ປະມານນີ້. ມາເບິ່ງມາຊົມນຳກັນທຸກຄົນ. ອັນນີ້ກໍເປັນຂັ້ນຕອນທີ່ກຳລັງໃສ່ຕູ້ອົບເນາະ ແລ້ວກໍໄຫຼອອກມານອກ. ໂຕນີ້ເປັນຕູ້ອົບຂະໜາດໃຫຍ່ເນາະ. ອັນນີ້ຈະເປັນຂັ້ນຕອນທີ່ອອກມາຈາກເຕົາອົບນີ້ເນາະ. ໂຕນີ້ກໍຈະເປັນໂຕທີ່ມັນໜຽວເນາະ, ໜຽວຕິດໆ ທີ່ບໍ່ອອກຈາກເຄື່ອງອົບ, ກໍເລີຍໄດ້ໃສ່ເຄື່ອງຕົວຊ່ວຍເນາະ. ເພາະວ່າຖ້າມັນໄຫຼເຂົ້າໄປໃນ ມັນຈະເຮັດໃຫ້ເຂົ້າໜົມໄໝ້ເນາະ, ຈະບໍ່ແຊບປະມານນີ້ເນາະ. ເອົາມາໃຫ້ທຸກຄົນເບິ່ງຄ່າວໆກັນໄປຈັ່ງຊີ້. ເພາະວ່າຫ່າງຫາຍກັນໄປດົນເນາະ, ກະມີວຽກງານຫຼາຍແດ່ຈັ່ງຊີ້, ກະບໍ່ມີເວລາທີ່ຈະໄດ້ຖ່າຍຄລິບໃຫ້ທຸກໆຄົນເບິ່ງເນາະ. ເທື່ອນີ້ກັບມາລອບສອງ, ເທື່ອນີ້ກະຊິໜ້າຈະມີໂອກາດທີ່ຖ່າຍຄລິບ, ທຸກຄົນຝາກຕິດຕາມແດ່ເດີເນາະ, ຊ່ອງໃໝ່ບ່າວສີ ວັນສຸກເມືອງລາວເນາະ. ຄລິບນີ້ກໍຊິຖ່າຍຄ່າວໆໃຫ້ທຸກຄົນເບິ່ງເນາະ. ຂອບໃຈທຸກໆທ່ານເນາະທີ່ເຂົ້າມາຮັບຊົມເນາະ. ຝາກກົດໄລກົດແຊແດ່ເດີ.